ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້ ກໍເປັນອາທິດຕົ້ນໆຂອງເດືອນພຶດສະພາປີ 2025 ກັນແລ້ວ. ເຊິ່ງວ່າໃນອາທິດນີ້ ທາງລາຍການຈະໄດ້ນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນ ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ລາວ-ຫວຽດນາມຈັດພິທີພົບປະມິດຕະພາບຢ່າງຍິ່ງໃຫຍ່, ກອງປະຊຸມພົບປະແລກປ່ຽນວຽກງານການຈັດຕັ້ງສັງຄົມ. ເຊິ່ງໄລຍະທີສອງ ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ກອງປະຊຸມປຶກສາຫາລືຜັນຂະຫຍາຍມະຕິ 490 ຂອງຄະນະເລຂາທິການສູນກາງພັກ, ຍົກລະດັບຄວາມຮູ້ພື້ນຖານກ່ຽວກັບເຕັກນິກການຕັດຕໍ່ຂ່າວລາຍການໂທລະພາບ. ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດພິທີພົບປະມິດຕະພາບ, ຮັກຫອມກັນໝາຍໝັ້ນ, ຫຼາຍຊັນພູກ່ອນປີນໄຕ່, ຫຼາຍນ້ຳໃຫຍ່ ແລະ ຄົກຄ້ອຍຂວາງຂັ້ນກໍດຸ້ງໄປ. ສອງຊາດລາວຫວຽດໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທາງແມ່ຂອງບໍ່ເລິກປຸ້ນປານໄດ້ ຂຶ້ນຢ່າງຍິ່ງໃຫຍ່, ໂດຍການເປັນປະທານຮ່ວມຂອງສະຫາຍ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາສະຫາຍການນຳພັກລັດ ພ້ອມດ້ວຍພາກສ່ວນກ່ຽວຂ້ອງຂອງສອງປະເທດ ເຂົ້າຮ່ວມໃນອາທິດຜ່ານມານີ້. ໃນພິທີໄດ້ຮັບຊົມການສະແດງສິລະປະທີ່ສື່ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ແລະ ໄດ້ຮັບຊົມວິດີໂອການພົວພັນຮ່ວມມືຂອງສອງປະເທດໃນໄລຍະຜ່ານມາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ເລືອງເກືອງ ໄດ້ກ່າວຕໍ່ພິທີວ່າ, ສະຫາຍມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ມາຢ້ຽມຢາມປະເທດແຫ່ງດອກຈຳປາທີ່ສວຍງາມ, ໄດ້ພົບປະກັບບັນດາສະຫາຍອ້າຍນ້ອງ ທີ່ເຄີຍຮ່ວມສຸກຮ່ວມທຸກ, ພ້ອມທີ່ຈະເສຍສະຫຼະເພື່ອກັນແລະກັນ, ເຄີຍຕິດພັນກັບການປະຕິວັດຫວຽດນາມ ກໍຄືສາຍພົວພັນຫວຽດນາມ-ລາວ ແລະ ໄດ້ເຫັນການພັດທະນາຢ່າງແຂງແຮງຂອງປະເທດລາວພາຍຫຼັງເກືອບ 40 ປີ ແຫ່ງພາລະກິດປ່ຽນແປງໃໝ່. ສະຫາຍ ເລືອງເກືອງ ໄດ້ທົບທວນຄືນມູນເຊື້ອສຳພັນສູ້ຮົບໂດຍໄດ້ກ່າວວ່າ, ໃນຕະຫຼອດໄລຍະແຫ່ງການຕໍ່ສູ້ຍາດເອົາເອກະລາດ ແລະ ເສລີພາບໃນເມື່ອກ່ອນ, ກໍຄືໃນໄລຍະສ້າງສາ ແລະ ປົກປັກຮັກສາປະເທດຊາດໃນປັດຈຸບັນ, ປະຊາຊົນສອງຊາດພວກເຮົາຍາມໃດກໍຄຽງບ່າຄຽງໄຫຼ່, ຕິດພັນກັນຢ່າງໜຽວແໜ້ນ, ຮ່ວມສຸກຮ່ວມທຸກນຳກັນຕະຫຼອດ. ພວກເຮົາຈົ່ງຈົດຈຳລ້ຳລຶກເຖິງບຸນຄຸນ, ຜົນງານການປະກອບສ່ວນຂອງບັນດາຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ, ເປັນຕົ້ນແມ່ນ ປະທານ ໂຮຈິມິນ, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ, ພ້ອມດ້ວຍບັນດານັກຮົບວີລະຊົນຂອງສອງປະເທດ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ, ລາວ-ຫວຽດນາມ. ຈົ່ງຮ່ວມກັນຖ່າຍທອດພາລະກຳປະຫວັດສາດອັນສະຫງ່າອົງອາດນີ້ ໃຫ້ແກ່ຄົນຮຸ່ນໜຸ່ມ, ໃຫ້ເຂົາເຈົ້າເຂົ້າໃຈຢ່າງຈະແຈ້ງ ແລະ ສືບຕໍ່ເພີ່ມພູນຄູນສ້າງສາຍພົວພັນດັ່ງກ່າວໃຫ້ໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ. ພັກລັດ ແລະ ປະຊາຊົນຫວຽດນາມຍາມໃດກໍສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານຕໍ່ພາລະກິດການປ່ຽນແປງໃໝ່ເພື່ອປົກປັກຮັກສາ ແລະ ສ້າງສາປະເທດລາວ ບົນພື້ນຖານຈິດໃຈ ຊ່ວຍເພື່ອນແມ່ນຊ່ວຍຕົວເອງ. ຫວຽດນາມມີຄວາມຍິນດີສືບຕໍ່ບຳລຸງຍົກລະດັບວິຊາສະເພາະໃຫ້ແກ່ວິຊາການຂະແໜງການຕ່າງໆ, ນັກຮຽນ, ນັກສຶກສາຂອງລາວ, ດັ່ງຄຳຂວັນປະຈຳໃຈທີ່ວ່າ ເຂົ້າເມັດຮັກ, ຜັກເສັ້ນໜຶ່ງກໍແບ່ງປັນກັນກິນ. ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ກອງປະຊຸມພົບປະແລກປ່ຽນວຽກງານການຈັດຕັ້ງສັງຄົມ. ເພື່ອຕີລາຄາຄືນຄວາມຮັບຮູ້ເຂົ້າໃຈຕໍ່ພາລະບົດບາດ ແລະ ມີຄວາມເປັນເອກະພາບ ລະຫວ່າງສູນກາງແນວລາວສ້າງຊາດກັບກະຊວງ, ອົງການຕ່າງໆທີ່ກ່ຽວຂ້ອງ ກ່ຽວກັບໜ້າທີ່ຄວາມຮັບຜິດຊອບຂອງບັນດາກະຊວງ, ອົງການ ຕໍ່ກັບການເຄື່ອນໄຫວຂອງບັນດາອົງການຈັດຕັ້ງສັງຄົມ, ພ້ອມທັງຈັດຕັ້ງປະຕິບັດ, ນຳພາ, ຄຸ້ມຄອງ, ຊ່ວຍເຫຼືອ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ອົງການຈັດຕັ້ງສັງຄົມໄດ້ມີການເຄື່ອນໄຫວທີ່ແຂງແຮງ, ມີບັນຍາກາດຟົດຟື້ນໄດ້ຕາມຈຸດປະສົງ ແລະ ຖືກຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ສູນກາງແນວລາວສ້າງຊາດ ໄດ້ຈັດກອງປະຊຸມພົບປະແລກປ່ຽນວຽກງານການຈັດຕັ້ງສັງຄົມຂຶ້ນ ໂດຍການເປັນປະທານຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ, ຮອງລັດຖະມົນຕີຈາກກະຊວງອົງການ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ ໃນວັນທີ 28 ເມສາ 2025 ທີ່ຫ້ອງປະຊຸມສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບຕີລາຄາຄືນກ່ຽວກັບວຽກງານການຈັດຕັ້ງສັງຄົມໃນໄລຍະຜ່ານມາ ແລະ ທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນວ່າ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມີອົງການຈັດຕັ້ງສັງຄົມທີ່ມີຊື່ເອີ້ນແຕກຕ່າງກັນຕາມແຕ່ລະຂະແໜງການວິຊາຊີບ, ລວມທັງໝົດ 301 ອົງການ, ສະມາຄົມ 240 ອົງການ, ມູນນິທິ 61 ອົງການ ແລະ ໄດ້ເຄື່ອນໄຫວຕາມດຳລັດ 238/ລບ ລົງວັນທີ 11 ສິງຫາ 2017 ວ່າດ້ວຍສະມາຄົມໂດຍລັດຖະບານເປັນຜູ້ຄຸ້ມຄອງ, ລວມສູນໃນຂອບເຂດທົ່ວປະເທດ ແລະ ແນວລາວສ້າງຊາດໄດ້ມີສ່ວນຮ່ວມນຳກັນແຕ່ສູນກາງລົງຮອດທ້ອງຖິ່ນ. ພ້ອມກັນນີ້, ຜູ້ເຂົ້າຮ່ວມໄດ້ມີການປະກອບຄຳຄິດເຫັນແລກປ່ຽນຕໍ່ກັບວຽກງານດັ່ງກ່າວຢ່າງກົງໄປກົງມາຕື່ມອີກ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດໄດ້ມີຄຳເຫັນຊີ້ນຳ ແລະ ກ່າວປິດກອງປະຊຸມດັ່ງກ່າວ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ເຊິ່ງວ່າໃນຊ່ວງນີ້ສະພາບອາກາດມີການປ່ຽນແປງເລື້ອຍໆ, ສະນັ້ນກໍຂໍໃຫ້ບັນດາທ່ານຮັກສາສຸຂະພາບກັນແດ່ເດີ້. ແລະ ອີກຢ່າງໜຶ່ງຢາກຝາກໄວ້ນັ້ນກໍຄື ກ່ອນອອກຈາກບ້ານຈາກເຮືອນ ກໍຂໍໃຫ້ກວດກາໝອດໄຟກັນກ່ອນ, ກ່ອນອອກຈາກບ້ານກັນເດີ້ ເພື່ອປ້ອງກັນບໍ່ໃຫ້ເກີດອັກຄີໄພ. ແລະ ອີກຢ່າງໜຶ່ງກໍຄືໃຫ້ບັນດາທ່ານມີສະຕິລະວັງໂຕ, ໂດຍສະເພາະແມ່ນການຂັບຂີ່ຍານພາຫະນະ ກໍຂໍໃຫ້ຄ່ອຍໄປຄ່ອຍມາ ໃຫ້ກຽດເຊິ່ງກັນແລະກັນ ເພື່ອປ້ອງກັນບໍ່ໃຫ້ເກີດອຸບັດຕິເຫດຕາມທ້ອງຖະໜົນ. ເອົາລະທ່ານຜູ້ຊົມ, ໄລຍະທີສອງນີ້ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມກອງປະຊຸມປຶກສາຫາລືຜັນຂະຫຍາຍມະຕິ 490 ຂອງຄະນະເລຂາທິການສູນກາງພັກ. ໃນວັນທີ 28 ເມສາ 2025 ນີ້, ທີ່ຫໍທຳມະສະພາວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຄະນະຮັບຜິດຊອບງານຊາປະນະກິດ ແລະ ບຳເພັນກຸສົນສະລີລະສັງຂານພະອາຈານໃຫຍ່ ມະຫາບຸນມາ ສິມມະພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມປຶກສາຫາລືກະກຽມງານດ້ານຕ່າງໆ ໂດຍການເປັນປະທານກອງປະຊຸມຂອງພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍພະສົງ ໃຫ້ກຽດເປັນປະທານຝ່າຍຄາລະວາດ ໂດຍທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະການນຳທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອຈັດຕັ້ງຜັນຂະຫຍາຍມະຕິຕົກລົງຂອງຄະນະເລຂາທິການສູນກາງພັກເລກທີ 490 ຄລສພ ວັນທີ 25 ເມສາ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບງານຊາປະນະກິດຂອງພະອາຈານໃຫຍ່ ເຊິ່ງປະກອບດ້ວຍ 28 ທ່ານຈາກຫຼາຍພາກສ່ວນ, ໂດຍມີທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດເປັນຫົວໜ້າຄະນະ. ເພື່ອເຮັດໃຫ້ພິທີຊາປະນະກິດສົບຂອງພະອາຈານໃຫຍ່ດຳເນີນໄປຢ່າງສົມກຽດ, ທັງມີຄວາມສອດຄ່ອງກັບຮີດຄອງປະເພນີອັນດີງາມຂອງຊາດລາວ ແລະ ເພື່ອຄວາມສະດວກໃນການກະກຽມວຽກງານດ້ານຕ່າງໆ, ສູນກາງແນວລາວສ້າງຊາດຈຶ່ງໄດ້ຜັນຂະຫຍາຍມະຕິ 490/ຄລສພ ມາເປັນຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບງານຊາປະນະກິດດັ່ງກ່າວ ແລະ ຜ່ານໃນກອງປະຊຸມຄັ້ງນີ້, ເຊິ່ງປະກອບມີຫ້າອະນຸກຳມະການຄື ອະນຸກຳມະການເນື້ອໃນ ແລະ ກອງເລຂາ, ອະນຸກຳມະການພິທີການ ແລະ ສະຖານທີ່, ອະນຸກຳມະການສາສະໜາ, ອະນຸກຳມະການເສດຖະກິດ ແລະ ອະນຸກຳມະການປ້ອງກັນຄວາມສະຫງົບ ແລະ ສຸຂະພາບ. ພ້ອມນີ້, ກອງປະຊຸມຍັງໄດ້ມີທິດຊີ້ນຳຕື່ມໃຫ້ແຕ່ລະອະນຸກຳມະການໄດ້ກະກຽມວຽກງານຂອງຕົນຢ່າງມີແບບແຜນ, ປະສານສົມທົບເຊິ່ງກັນ ແລະ ກັນ, ລາຍງານວຽກງານໃຫ້ຄະນະໃຫຍ່ຊາບເປັນແຕ່ລະໄລຍະ. ຖ້າເຫັນວ່າຍັງມີຄວາມຕ້ອງການບຸກຄະລາກອນເພີ່ມຕື່ມ, ກໍໃຫ້ແຕ່ລະອະນຸກຳມະການແຕ່ງຕັ້ງຄະນະຮັບຜິດຊອບຊ່ວຍວຽກຕື່ມອີກຕາມຄວາມເໝາະສົມ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຕິດຕາມຮັບຊົມ ຍົກລະດັບຄວາມຮູ້ພື້ນຖານກ່ຽວກັບເຕັກນິກການຕັດຕໍ່ຂ່າວລາຍການໂທລະພາບ. ກົມໂຄສະນາສູນກາງແນວລາວສ້າງຊາດ ຈັດຊຸດຝຶກອົບຮົມກ່ຽວກັບເຕັກນິກການຖ່າຍພາບນິ່ງ, ຖ່າຍພາບວິດີໂອ, ການຕັດຕໍ່ຂ່າວ ແລະ ການຜະລິດລາຍການໂທລະພາບ, ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ແພງພັນ ບຸບຜາພອນ ຫົວໜ້າກົມໂຄສະນາ, ມີບັນດາທ່ານຄະນະກົມ, ຄະນະພະແນກ, ພ້ອມດ້ວຍພະນັກງານພາຍໃນກົມເຂົ້າຮ່ວມ. ມີວິທະຍາກອນຈາກໂທລະພາບແຫ່ງຊາດລາວ ມາຂຶ້ນຫ້ອງໃຫ້ຄວາມຮູ້ ແລະ ບັນຍາຍເອກະສານ ເພື່ອນຳພາຈັດຕັ້ງປະຕິບັດຕົວຈິງ ໃນລະຫວ່າງວັນທີ 28 ຫາ 29 ເມສາ 2025 ຢູ່ທີ່ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ. ໂອກາດກ່າວເປີດຊຸດຝຶກອົບຮົມຄັ້ງນີ້, ທ່ານຫົວໜ້າກົມໂຄສະນາໄດ້ເນັ້ນບາງເນື້ອໃນວ່າ, ປີ 2025 ເປັນປີທີ່ມີຄວາມໝາຍສຳຄັນຂອງຊາດຂອງພັກ, ເປັນຕົ້ນແມ່ນການກະກຽມ ແລະ ການສະເຫຼີມສະຫຼອງສາມວັນປະຫວັດສາດ. ໃນນີ້, ແນວລາວສ້າງຊາດແຕ່ລະຂັ້ນພວມກະກຽມບັນດາກິດຈະກຳ ເພື່ອສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ, 13 ສິງຫາ 1950 ຫາ 13 ສິງຫາ 2025. ພ້ອມທັງຮຽກຮ້ອງໃຫ້ສຳມະນາກອນທຸກທ່ານເອົາໃຈໃສ່ໃນການເຂົ້າຮ່ວມ ແລະ ແລກປ່ຽນບົດຮຽນດ້ານເຕັກນິກວິຊາການ ກັບບັນດາທ່ານວິທະຍາກອນທີ່ມາສົ່ງຄວາມຮູ້ໃຫ້ໄດ້ຫຼາຍ, ເພື່ອນຳເອົາບົດຮຽນມາໝູນໃຊ້ເຂົ້າໃນໜ້າວຽກຕົວຈິງ ໃຫ້ມີຄວາມຄ່ອງແຄ້ວ ແລະ ມີຄວາມຊຳນານ. ທ່ານຜູ້ຊົມ, ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ແມ່ນຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ມາເບິ່ງເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຂອງພວກເຮົາຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການຂອງພວກເຮົາໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.